ທື່ອທີສາມນີ້ກໍໄປປະ. ໂດຍ ໄປບໍ່ຈັກເລີຍນີ້ ບໍ່ຮູ້ຂ່າວເລີຍ. ບໍ່ຮູ້ຂ່າວເລີຍ. ໂດຍ ຢູ່ແບບນີ້ ຢູ່ແບບໃຊ້ຊີວິດແບບນີ້ເນາະ ລ້ຽງລູກຜູ້ດຽວວ່າຊັ້ນໆຊະເນາະ ແຕ່ວ່າ ສະພາບເຮືອນເພິ່ນ ເອົາໄມ້ຕອງກຸ້ງມາມຸງເນາະ. ໂອ້ ພີ່ນ້ອງເອີຍ ສະພາບຂອງເຮືອນລາວ ສາວນາງ. ເອົາ ຂໍຂາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ໂອ້ຍ ມື້ນີ້ບ່າວແກ້ວກໍເດີນທາງມາຮອດທາງບ້ານນາສະຫວ່າງໂຄກພີ່ນ້ອງເອີຍ ມາຫາເອື້ອຍນ້ອຍເພິ່ນເນາະພີ່ນ້ອງ ເອື້ອຍນ້ອຍແມ່ຮ້າງລູກຫ້າເນາະ ເນາະພີ່ນ້ອງເນາະ ຖືວ່າບ່າວແກ້ວກໍຍັງຊິຖ່າຍອັນນ່າ ສະພາບຂອງເພິ່ນ ຍັງວ່າຊິຂຶ້ນສຳພາດເນາະ ເນາະພີ່ນ້ອງເນາະ ວ່າເຮືອນຊານຂອງເພິ່ນນີ້ເນາະ ໂອ້ ສະພາບນີ້ ແອມມີຫຍັງກະ ໂອ້ ສະບາຍດີ. ໂດຍ ເນາະ ສະບາຍດີ. ໂດຍ. ໂດຍ ໂດຍ. ໂດຍ. ນີ້ບໍ່ເຮືອນທີ່ເຈົ້າວ່າ? ແມ່ນແຫຼະ ນີ້ແຫຼະ. ບ້ານໂນນສະຫວ່າງໂຄກແມ່ນລະວະ? ຢາກລືມແລ້ວ ລາວເວົ້າຢູ່ກີ້ນີ້. ບ້ານນາສະຫວ່າງໂຄກ ເມືອງອາດສະພັງທອງ ແຂວງສະຫວັນນະເຂດເຮົານີ້ລະ. ຜູ້ນີ້ແຫຼະຜູ້ເຮົາມາເບິ່ງມື້ນັ້ນແລ້ວ ແຕ່ວ່າມື້ນີ້ເຮົາກໍເດີນທາງມາເຖິງເນາະ. ໂດຍ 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 ໂດຍ. ໂອ້ ພີ່ນ້ອງເອີຍ ສະພາບເຮືອນຂອງເພິ່ນ ຢູ່ຍາກຢູ່ ແຕ່ລຳບາກຢູ່ ແຕ່ວ່າໂຄງມັນນີ້ຄືຊິດີຢູ່ເນາະ. ໂດຍ ໂຄງນີ້ຍັງດີຢູ່ ແຕ່ວ່າມັນນັ້ນ ແຕ່ວ່າ ຫຼັງຄານະບໍ່ປານໃດ. ແມ່ນ. ຢາກຮົ່ວແດ່ກັບໂຕນີ້. ຫຼັງຄາ ແລ້ວກໍໄມ້ ຜ້າແອມນີ້ແຫຼະ ມັນບໍ່ອັນນັ້ນເນາະ. ໂດຍ. ໂອ້ ຄັນລົມພັດແຮງໆ ກໍຊິບໍ່ຢູ່ເດ້ນີ້. ເວລາຍາມຝົນນັ້ນແຫຼະ ກໍຄືຊິລຳບາກຢູ່. ໂດຍ ໂດຍ ລຳບາກແທ້ເນາະ. ເບິ່ງສະພາບນີ້ກັນ ຄັນຝົນແຮງແລ້ວມັນມີລົມມີຫຍັງ ພາຍຸມັນພັດເຂົ້າໄປພຸ້ນ ແລ້ວກໍມັນຈະປຽກເລີຍເນາະ. ໂດຍ. ໂອ້ ເນາະ. ບ້ານບໍ່ໃຫຍ່ປານໃດເນາະ ຊົງກະໄດ້ເນາະ ບ້ານອັນນີ້ກະໄດ້. ສຸດແລ້ວບໍ່ບ້ານ? ສຸດແລ້ວ. ເອີ ບ້ານນ້ອຍໆເນາະ ບ້ານຫ່າງໆກັນເນາະ. ແມ່ນ ຫ່າງໆ ຢູ່ກະແຈກກະຈາຍແລ້ວເນາະ ທາງບ້ານ ໃນຊົນນະບົດນະ ນອກໆອອກມາ. ແມ່ນ. ສັນຍານກໍເຮົາບໍ່ມີຊ້ຳ. ບໍ່ມີ ມີແຕ່ສັນຍານຫຼັກ 7 ເທົ່ານັ້ນ ຫຼັກ 9 ລະມືດຕຶບເລີຍ ບໍ່ມີຮອດຈັກຂີດຊ້ຳ. ໂດຍ ໂດຍ ໂດຍ. ໂດຍ. ຂອບໃຈເດີ. ໂດຍ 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 ໄປຢ້ຽມລາວເນາະ. ໂດຍ ເຈົ້າ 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 ເຈົ້າ. ໂດຍ. ໂອ້ ເສື້ອຜ້ານະພີ່ນ້ອງເອີຍ ເອີຍ. ໂອ້ ຄັນໄດຂອງເພິ່ນເນາະ ພີ່ນ້ອງເອີຍ. ວັນນີ້ກໍມານຳເບົາລີ ພີ່ນ້ອງເນາະ. ໂອ້ ພີ່ນ້ອງ ການຢູ່ການກິນຂອງເພິ່ນ ມີແຕ່ຫອຍ. ຕອນນີ້ເຈົ້າມີເລື່ອງຫຍັງທີ່ທຸກໃຈ ທີ່ວ່າ ຜ້າກະຕູຂອງ ທີ່ວ່າຍັງກຸ້ມໃຈທີ່ສຸດ ທີ່ວ່າຢ້ານລູກເປັນຫຍັງ ການຮ່ຳການຮຽນບໍ່ ຫຼືວ່າແນວນີ້ນະ? ສັງກະສີຕົງນ້ຳຝົນ. ຕົກແລ້ວບໍ່? ເນາະພີ່ນ້ອງ. ມັນຮົ່ວໝົດ ມັນ ໂອ້ ແບບດິນກໍບໍ່ມີນະ ບໍ່ມີດິນຢູ່. ສະບາຍດີເອື້ອຍ. ສະບາຍດີ. ໂດຍ ຂໍອະນຸຍາດຂຶ້ນນີ້ເດີ. ໂດຍ ໂດຍ ບໍ່ເປັນຫຍັງ. ໂອ້ ຢ່າເຈາະປາແຖບໃຫ້ຂາດ. ເອົາເນາະເອື້ອຍ ເລື່ອງລາວທີ່ເຈົ້າຢູ່ ວິຖີຊີວິດແຕ່ລະມື້ລະເປັນຈັ່ງໃດ? ການຢູ່ການກິນຂອງເຈົ້າ. ການຢູ່ການກິນກໍແບບນີ້ແຫຼະ ມັນບໍ່ມີເຮັດແນວໃດ. ໂດຍ ແຕ່ລະມື້ລະ ແບບວ່າຂອງກິນ ຂອງຢູ່ນີ້ມີຫຍັງແດ່ທີ່ໄປຫາມາໄດ້ຫັ້ນນະ? ໂອ້ຍ ຫາໜໍ່ໄມ້ ກະປູ ມາແກງພາລູກກິນ. ກະປູ. ໂດຍ. ໂດຍ ບໍ່ມີຫຍັງກິນ ພິກເກືອ ແບບນັ້ນແຫຼະ ບໍ່ມີເຮັດແນວໃດ. ເຂົ້ານ້ຳກະ ມື້ນີ້ກະເຂົ້ານ້ຳບໍ່ມີ. ເຂົ້ານ້ຳເບິດແລ້ວ. ໂດຍ ໝົດແລ້ວ. ໂດຍ ມື້ແລງເດ້ ຊິກິນຫຍັງ? ມື້ແລງກິນເຂົ້າເຢັນໜ້ອຍດຽວ. ກິນເຂົ້າເຢັນ. ໂດຍ. ໂດຍ ເອົາເນາະ ຂໍອະນຸຍາດຖາມເນາະ ຍິນຂ່າວວ່າ ເຂົາວ່າເອື້ອຍນະເປັນແມ່ຮ້າງຫວາ? ໂດຍ ໂດຍ. ໂດຍ ລູກຈັກຄົນ? ລູກຫ້າຄົນ. ລູກຫ້າຄົນ ຜົວເດ້? ຜົວປະ ຈັກໄປທາງໃດບໍ່ຈັກ. ໂດຍ ຄືເຫັນແຕ່ສາມຄົນລູກເຈົ້າ? ມາ ມາພວກລະ ບາລິນ. ໂດຍ ໄດ້ແລ້ວ ໄດ້ແລ້ວ. ຜູ້ໜຶ່ງນະໄປບວດບໍ? ຜູ້ໜຶ່ງເຮົາໄປບວດ ໄປຍ້ອນທຸກຍ້ອນຍາກນີ້ແຫຼ້ວ. ໂດຍ ໄປຍ້ອນບໍ່ມີນີ້ແຫຼະ ເຮັດແນວໃດ? ໂດຍ. ຢູ່ກໍບໍ່ມີຫຍັງກິນ ໄປແລ້ວກໍແມ່ໄປຮຽນ. ໂດຍ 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 ພີ່ນ້ອງເນາະ. ບໍ່ມີຫຍັງກໍບໍ່ມີ ເຮັດແນວໃດ? ເຫັນນັ້ນແຫຼະ ທຸກດີ ເຮັດເນາະ ເຮັດນາກໍເຮັດນຳບ້ານນຳເມືອງ ບໍ່ມີບ່ອນເຮັດ ບໍ່ມີດິນບໍ່ມີດອນ. ບໍ່ມີດິນມີດອນ. ໂດຍ. ໂດຍ. ດິນຢູ່ກໍຍັງບໍ່ມີແຫຼະ ດິນທີ່ຢູ່ນີ້ຮະ. ດິນທີ່ຢູ່ກໍບໍ່ມີ. ໂດຍ. ແລ້ວເຮັດຈັ່ງໃດບັດນີ້ ແຕ່ລະມື້ເດ້ຄະ ເຂົ້າກິນເດ້ ເອົາມາແຕ່ໃສ? ເຂົ້າກິນນີ້ເອົານຳແມ່ເທື່ອລະອ່ອງຫັ້ນແຫຼະ. ເອົານຳແມ່ເທື່ອລະໂລສອງໂລ. ໂດຍ. ເອົາມາກິນ. ອັນນີ້ໝົດແລ້ວ. ໂດຍ ຊິພໍກິນຢູ່ບໍ່? ອັນນີ້ກໍຂຶ້ນໄປເອົາ ມື້ແລງກໍຄັນເຂົາໃຫ້ກໍ. ໂດຍ ມື້ແລງລະຂຶ້ນໄປເອົາເນາະ. ໂດຍ. ໂດຍ. ເອົາເທື່ອລະໂລ ເອົາຫຼາຍເອົາບໍ່ໄດ້ອີກ ເອົາບໍ່ມີ. ເຈົ້າໄດ້ລູກ ຜົວຜູ້ທີໜຶ່ງລະແມ່ນຜູ້ໃດ? ຜູ້ທີໜຶ່ງມາພຸ້ນ ຜູ້ໄປບວດພຸ້ນ. ໄປບວດ. ໂດຍ ໄດ້ຜູ້ດຽວ. ໂດຍ ຜົວຜູ້ທີສອງເດ້? ຜູ້ທີສອງມັນໄດ້ສີ່. ສີ່ຜູ້. ໂດຍ. ໂດຍ ພີ່ນ້ອງເອີຍ. ປະຍ້ອນທຸກຍ້ອນຍາກແຫຼະ ເຂົາໄປປະ. ໂດຍ ໂດຍ. ຍ້ອນກິນເຂົາກະ. ຜູ້ທີສາມນີ້ກໍໄປປະ. ໂດຍ ໄປບໍ່ຈັກເລີຍນີ້ ບໍ່ຮູ້ຂ່າວເລີຍ. ບໍ່ຮູ້ຂ່າວເລີຍ. ໂດຍ ຢູ່ແບບນີ້. ຢູ່ແບບໃຊ້ຊີວິດແບບນີ້ເນາະ ລ້ຽງລູກຜູ້ດຽວວ່າຊັ້ນໆຊະເນາະ ແຕ່ວ່າມີຫຍັງກໍກິນຕາມນັ້ນເນາະ. ມີຫຍັງກໍກິນ ບໍ່ມີ. ເສື້ອຜ້າເດ້? ເສື້ອຜ້າກໍບໍ່ມີ ແບບ ເສື້ອຜ້າ ເຄື່ອງນຸ່ງເຄື່ອງຫົ່ມກໍບໍ່ໄດ້ມີ. ບໍ່ມີ. ໂດຍ ໂດຍ. ນັກເຄາະນັກຮຽນກໍບໍ່ໄດ້ມີ. ໂດຍ. ເຂົາໃຫ້ ເຂົາເກັບໃຫ້ ເຂົາຜູ້ມີ. ໂດຍ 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 ເຂົາເກັບ. ລິບທໍ່ກໍເກັບ ເຂົາຖິ້ມແລ້ວແມ່ເອີຍເກັບມາ. ໂດຍ. ເອົາບໍ່ມີລູກເອີຍ ໄປໂຮງຮ່ຳໂຮງຮຽນບໍ່ກິນ. ໂດຍ. ຢູ່ໃກ້ໆ ແຕ່ໝູ່ເຂົາຂາຍ ເຮົາບໍ່ມີເງິນ ແມ່ກໍຫາເງິນກໍບໍ່ເປັນ ໄປຫາຫຍັງ. ໂດຍ ແຕ່ລະມື້ນີ້ຊື້ໝາກເຜັດ ເກືອ ແປ້ງນົວນີ້ ເອົາເງິນມາແຕ່ໃສ? ກໍໄປອັນນັ້ນ ກ່ຽວເຂົ້າເຂົາ ດຽວເຂົາກໍໃຫ້ເງິນ ບັດເອົາເງິນ ບັດເອົາເຂົ້າຫັ້ນແຫຼະ. ໂດຍ. ເອົາເງິນແດ່ ເອົາເຂົ້າແດ່. ໂອ້ ແບບເອົາແຮງໄປແລກເນາະ. ໂດຍ ໂດຍ. ໂດຍ ໂດຍ. ແລກກິນແບບນັ້ນ ບັດເຈັບໄຂ້ກໍຄືເວົ້າຫັ້ນແຫຼະ ເບິ່ງແຕ່ຫູແຕ່ຕາ. ໂດຍ ໂດຍ. ບໍ່ມີເງິນ. ໂດຍ ເສື້ອຜ້າຂະໜາດເນາະ. ເສື້ອຜ້າ ໂອ້ ຊິເຫັນກໍແນວນັ້ນແຫຼະ ໃຫ້ເຫັນນັ້ນແຫຼະ. ບ່ອນຢູ່ບ່ອນນອນນີ້ຢູ່ໃນເນາະ. ໂດຍ. ໂອ້ ມີແຕ່ໜໍ່ໄມ້ເນາະ ແຕ່ລະມື້ນະ. ມີແຕ່ໜໍ່ໄມ້ ພາລູກກິນກະປູ ແກງກະປູ. ໂດຍ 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 ໂດຍ. ບໍ່ມີ. ໂດຍ ຄືວ່າແຫຼະ ໄດ້ຫຍັງກະຫາໂຕທີ່ເຮົາຫາໄດ້ມາສູ່ລູກເຕົ້າກິນຫັ້ນແຫຼະ ວ່າຈັ່ງໃດຊະ. ໃນໃຈນີ້ຢາກມີບ່ອນຢູ່ນີ້ແຫຼະ. ໂອ້ ຢາກມີບ່ອນດິນຢູ່ນີ້ແຫຼະ ມັນຍາກ. ໂດຍ ໂດຍ ຢາກມີບ່ອນຢູ່ເນາະ. ໂດຍ ທຸກ ໂດຍ ບໍ່ມີດິນຢູ່ນີ້ລຳບາກ. ໂດຍ ລູກເຈົ້າຜູ້ໃດອັນໄປໂຮງຮຽນ? ບໍ່ເປັນນະລູກ ກໍທຸກ ໂອ້ຍເນາະ ເອົາ ເຮົາຊິເອົາເງິນໃຫ້ ຜູ້ລະ 5 ຜູ້ລະ 20 ເນາະ. ເອົາ ເຮັດລະ ເອົາ 20 ພັນ. ສາທຸ. ໂອ້ ຊື້ໄປໂຮງຮຽນເດີ ຊື້ອັນເຂົ້າໜົມກິນເດີ. ໂດຍ ເອົາ ເອົາ ເດີ ເອົາ ເຈົ້າ ເອົາໄວ້ຊື້ໝາກເຜັດແປ້ງນົວເດີ. ໂດຍ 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 ໂດຍ. ກິນແບບນີ້ແຫຼະລູກ. ໂດຍ. ເຮັດອະໄລ ທຸກຢ່າງ ອັນນີ້ຄືຕາເຫັນນັ້ນແຫຼະ ເຮັດອະໄລ ບ່ອນຢູ່ບ່ອນເຊົາ ເກືອເຂົ້ານ້ຳກິນກໍບໍ່ມີ. ໂດຍ. ທຸກອີ່ຫຼີໃດ໋. ທຸກແຮງເນາະ. ລ້ຽງລູກ. ໂດຍ ໂດຍ. ນ້ຳຕາໄຫຼ. ເອົາເນາະ ພໍ່ແມ່ພີ່ນ້ອງ FC ທັງໝົດສູ່ຜູ້ສູ່ຄົນເນາະ ຖືວ່າພາບຕິດຕາມຂອງລາວເນາະ ຕອນນີ້ເພິ່ນກໍນ້ຳຕາໄຫຼເນາະ ລາວຄວາມທຸກຄວາມຍາກນີ້ແຫຼະ ກໍຄືວ່າແຫຼະ ຄົນເຮົາເນາະ ເລືອກເກີດບໍ່ໄດ້ເນາະ ເອົາຜົວກໍຜົວໜີປະເບິດເນາະ ຍັງເຫຼືອແຕ່ລາວຜູ້ດຽວເນາະ ລ້ຽງລູກຫ້າຄົນພຸ້ນໃດ໋ ພີ່ນ້ອງເອີຍ. ໂອ້ຍ ແນວໃດກໍສູ້ໆເດີເອື້ອຍເດີ ມີຫຍັງກະສູ້ລ້ຽງລູກຫັ້ນແຫຼະ ເຮັດຈັ່ງໃດ ເລື່ອງເສື້ອຜ້າອີ່ຫຍັງນີ້ແຫຼະ ບິກຊໍກະ ຄັນໄວ້ນຳຫຼັງ ເຮົາມີເວລາເຮົາຊິມາ ໝາກເຜັດແປ້ງນົວເຮົາກໍຊິຊື້ເອົາມາໃຫ້ເນາະ ຄັນຍັງມີເວລາຊິມາ ຕໍ່ໄປນີ້ກະ ເຮົາກໍຊິໄດ້ກັບແຫຼະ. ເອົາ ສະບາຍດີ ອັນລຸງປ້າເພິ່ນແດ່. ໂອ້ ພີ່ນ້ອງເອີຍ ເອົາ ຕໍ່ໄປນີ້ກໍຂໍອວຍພອນໃສ່ເດີ ພີ່ນ້ອງເອີຍ ທີ່ເຮົາມາເຮືອນເອື້ອຍເພິ່ນ ສາວນ້ອຍແມ່ນວ່າ. ໂດຍ. ເຮົາຊິມາເບິ່ງມື້ນັ້ນ ແລ້ວກະມື້ນີ້ກະເຮົາກະມາຮອດຈອດເຖິງແລ້ວ ມາເບິ່ງສະພາບຂອງເພິ່ນກະແມ່ນຄວາມຈິງແລ້ວ ເພິ່ນກະ ໂອ້ຍ ນີ້ກະ ເອົາ ພີ່ນ້ອງເອີຍ ຢ່າລືມກົດໄລກົດແຊຊ່ອງຂອງບ່າວແກ້ວເນາະ ພີ່ນ້ອງເນາະ. ເອົາ ຂອບໃຈ ເອົາ ບາຍບາຍ. ບາຍບາຍ ຂອບໃຈ. ໂດຍ ຫຼາຍໆ ຂອບໃຈ ຈ້າ ໂດຍ.